ຫ້ອງອົບຮົມໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ໄດ້ຈັດຕັ້ງສະຫຼຸບວຽກງານຮອບດ້ານປີ 2025 ແລະ ທິດທາງແຜນການປີ 2026 ໃນວັນທີ 5 ເດືອນທັນວານີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ວົງມະນີຈັນ ສາມະວົງ ຫົວໜ້າການທະຫານໂຮງຮຽນ, ມີຄະນະພັກຄະນະບັນຊາ, ຫ້ອງການ, ກອງພັນ, ຕະຫຼອດຮອດພະນັກງານ, ຄູອາຈານ ທົ່ວຫ້ອງອົບຮົມກໍ່ສ້າງເຂົ້າຮ່ວມ. ສະຫາຍພັນໂທ ແສງຄຳ ເພັງສະຫວັດ ຮອງຫົວໜ້າຫ້ອງອົບຮົມກໍ່ສ້າງ ສະຫຼຸບຕີລາຄາຄືນໃນການຈັດຕັ້ງປະຕິບັດວຽກງານດ້ານຕ່າງໆ ຕະຫຼອດໄລຍະ 1 ປີຜ່ານມາ, ໂດຍຍົກໃຫ້ເຫັນຜົນງານທີ່ພົ້ນເດັ່ນໃນຫຼາຍດ້ານ. ໃນນີ້ໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບຮັບຮູ້ເຊື່ອມຊຶມຕໍ່ແນວທາງປ່ຽນແປງໃໝ່ຂອງພັກຢ່າງເລິກເຊິ່ງ ແລະ ບັນດາເອກະສານມູນເຊື້ອຕ່າງໆຂອງພັກຂອງກອງທັບ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ນອກນີ້ຍັງໄດ້ຫັນລົງກໍ່ສ້າງຮາກຖານການເມືອງຕາມຂອບເຂດກົມກອງຮັບຜິດຊອບ, ມີຄວາມສະຫງົບໂດຍພື້ນຖານ. ສ່ວນວຽກງານສິດສອນຮ່ຳຮຽນອົບຮົມຫັດແອບ ສົ່ງຄວາມຮູ້ໃຫ້ນັກຮຽນ ຮັບປະກັນໄດ້ຄຸນນະພາບສູງ. ໃນນີ້ນັກສຶກສາກໍ່ສ້າງເລັ່ງລັດການເມືອງການທະຫານຂັ້ນໝວດກອງຮ້ອຍ ລະບົບ 1 ປີ ສອບເສັງຈົບຊັ້ນ ລະດັບການຮຽນດີຫຼາຍກວມ 81.81 ສ່ວນຮ້ອຍ, ກໍ່ສ້າງນາຍສິບລະບົບ 1 ປີ ຊຸດທີ 28 ລະດັບການຮຽນດີຫຼາຍ 37 ສະຫາຍ ເທົ່າກັບ 12.41 ສ່ວນຮ້ອຍ, ການຮຽນດີ 197 ສະຫາຍ ເທົ່າກັບ 66.11 ສ່ວນຮ້ອຍ. ໃນນີ້ສ້າງຄູສອນດີສອນເກັ່ງໄດ້ຫຼາຍສະຫາຍ, ກົມກອງໄດ້ຮັບການຍ້ອງຍໍປະເພດຕ່າງໆ. ພ້ອມນີ້ກໍໄດ້ຊຸຍູ້ພະນັກງານນັກຮົບໃນທົ່ວກົມກອງແກ້ໄຂຊີວິດການເປັນຢູ່ດ້ວຍການປູກການລ້ຽງ ແລະ ອື່ນໆ, ສາມາດກຸ້ມຕົນເອງໄດ້ 90 ສ່ວນຮ້ອຍ. ນອກນີ້ຍັງມີວຽກງານປິ່ນອ້ອມອື່ນໆຂອງກົມກອງ ກໍມີຜົນສຳເລັດຫຼາຍດ້ານ. ຈາກຜົນງານດັ່ງກ່າວ ສາມາດສ້າງພະນັກງານແຂງໄດ້ 100 ສ່ວນຮ້ອຍ, ສ້າງຊາວໜຸ່ມນຳໜ້າສີ່ບຸກ 21 ສະຫາຍ ເທົ່າກັບ 95.45 ສ່ວນຮ້ອຍ, ສ້າງແມ່ຍິງສາມດີໄດ້ 100 ສ່ວນຮ້ອຍ, ສ້າງເງິນຄັງໄດ້ 29 ລ້ານກວ່າກີບ. ກອງປະຊຸມໄດ້ພ້ອມກັນປະກອບຄຳຄິດຄຳເຫັນ, ແລກປ່ຽນຖອດຖອນບົດຮຽນຢ່າງມີເນື້ອໃນເລິກເຊິ່ງ ເພື່ອເຮັດໃຫ້ແຜນການໃນຕໍ່ໜ້າບັນລຸຕາມຄາດໝາຍທີ່ວາງໄວ້.